ສະບາຍດີທ່ານຜູ້ຊົມ, ລາຍການໄປຫາມາບອກມື້ນີ້ ຂໍນຳສະເໜີບັນຍາກາດ ແລະ ການລາຍງານຂອງຄະນະລັດຖະບານ ຕໍ່ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ທີ່ໄຂຂຶ້ນຢ່າງເປັນທາງການໃນວັນທີ 10 ມິຖຸນາ 2024 ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ໂດຍມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງ ສປປ ລາວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາການນຳພັກລັດ, ອະດີດການນຳພັກລັດ ພ້ອມດ້ວຍສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງຕ່າງໆເຂົ້າຮ່ວມ. ເຊິ່ງກອງປະຊຸມດັ່ງກ່າວຈະໄດ້ດຳເນີນໄປຈົນຮອດວັນທີ 2 ກໍລະກົດ 2024 ຢູ່ຫ້ອງປະຊຸມໃຫຍ່ສະພາແຫ່ງຊາດນະຄອນຫຼວງວຽງຈັນ. ໂອກາດນີ້ ທ່ານ ໄຊສົມພອນ ພົມວິຫານ ໄດ້ຂຶ້ນກ່າວສຸນທອນພົດເປີດກອງປະຊຸມຢ່າງເປັນທາງການ, ໂດຍມີບາງຕອນໃຫ້ຮູ້ວ່າ ກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ຈະໄດ້ພິຈາລະນາ ແລະ ຮັບຮອງເອົາຫຼາຍບັນຫາສຳຄັນພື້ນຖານຂອງປະເທດຊາດ, ເປັນຕົ້ນວຽກງານລັດຖະບານ, ໄດ້ຮັບຟັງບົດລາຍງານໂດຍສັງເຂບຂອງທ່ານນາຍົກລັດຖະມົນຕີ ກ່ຽວກັບສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ, ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ໄລຍະ 6 ເດືອນຕົ້ນປີ 2024 ແລະ ແຜນການ 6 ເດືອນທ້າຍປີ 2024, ບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ບົດລາຍງານການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ແລະ ບົດລາຍງານການຈັດຕັ້ງປະຕິບັດແຜນເງິນຕາ ໄລຍະ 6 ເດືອນຕົ້ນປີ 2024 ແລະ ແຜນການ 6 ເດືອນທ້າຍປີ 2024 ແລະ ຈະໄດ້ພິຈາລະນາຮັບຮອງຫຼາຍບັນຫາອື່ນໆອີກ. ບັນດາທ່ານທີ່ເປັນທີ່ຮັກແພງ, ກອງປະຊຸມສະໄໝສາມັນເທື່ອທີ 7 ຄັ້ງນີ້ຈະໄດ້ພິຈາລະນາຕົກລົງຫຼາຍໜ້າທີ່ສຳຄັນ ແລະ ເພື່ອໃຫ້ການພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງປະເທດຊາດ ທີ່ມີຈຳນວນຫຼາຍຄືດັ່ງກ່າວ ໃຫ້ມີຄຸນນະພາບ, ມີໝາກມີຜົນ, ບັນລຸຕາມແຜນການທີ່ວາງໄວ້. ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍຮຽກຮ້ອງມາຍັງທຸກພາກສ່ວນກ່ຽວຂ້ອງ ຈົ່ງສືບຕໍ່ໃນການຮ່ວມມື ແລະ ສະໜອງຂໍ້ມູນຕໍ່ບັນດາເນື້ອໃນທີ່ນຳເຂົ້າພິຈາລະນາຮັບຮອງໃນກອງປະຊຸມຄັ້ງນີ້. ຮຽກຮ້ອງມາຍັງຕາມບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງໄດ້ນຳໃຊ້ສິດປະຊາທິປະໄຕ, ເສີມຂະຫຍາຍຫົວຄິດປະດິດສ້າງ ແລະ ເຊີດຊູຄວາມຊອບການເມືອງຂອງຕົນ ໃນການສຸມໃສ່ສະຕິປັນຍາເຂົ້າໃນການຄົ້ນຄວ້າຢ່າງເລິກເຊິ່ງ, ປະກອບຄຳຄິດຄຳເຫັນຕໍ່ທຸກບັນຫາຕ່າງໆຢ່າງຖີ່ຖ້ວນ, ສ້າງສັນ, ພາວະວິໄສ, ມີເຫດມີຜົນ, ແທດເໝາະກັບສະພາບຄວາມເປັນຈິງຂອງປະເທດເຮົາ. ຮັດກຸມບົນພື້ນຖານແນວທາງປ່ຽນແປງຂອງພັກ, ລັດຖະທຳມະນູນ ແລະ ກົດໝາຍຂອງລັດ, ສະພາບຄວາມເປັນຈິງທາງດ້ານເສດຖະກິດສັງຄົມ ຕາມເງື່ອນໄຂຂອງປະເທດເຮົາໃນປັດຈຸບັນ, ພ້ອມທັງຊອກຫາວິທີການ, ມາດຕະການແກ້ໄຂທີ່ສອດຄ່ອງກັບບັນຫາຕ່າງໆ ທີ່ປະຊາຊົນຜູ້ມີສິດເລືອກຕັ້ງມີຄວາມເປັນຫ່ວງເປັນໃຍຕໍ່ບັນຫາຮີບດ່ວນເຄັ່ງຮ້ອນຂອງພວກເຮົາໃນປັດຈຸບັນນີ້. ເພື່ອສ້າງເປັນຄວາມເອກະພາບສູງຕໍ່ເນື້ອໃນທີ່ນຳມາພິຈາລະນາໃຫ້ມີຄຸນນະພາບ, ກ້າວໄປເຖິງການຮັບຮອງໃນກອງປະຊຸມຄັ້ງນີ້ ແລະ ສາມາດຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີໝາກຜົນຕົວຈິງ. ໃນກອງປະຊຸມ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລາຍງານກ່ຽວກັບສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານ ແລະ ແຜນເງິນຕາ, ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ໄລຍະ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2024. ໃນໄລຍະ 6 ເດືອນຕົ້ນປີ 2024 ໂດຍລວມແລ້ວເຫັນວ່າເສດຖະກິດຂອງປະເທດເຮົາມີທ່າອ່ຽງຂະຫຍາຍຕົວດີຂຶ້ນ, ສາມາດບັນລຸໄດ້ 4.7 ສ່ວນຮ້ອຍ, ຄາດຄະເນໝົດປີຈະສາມາດບັນລຸໄດ້ຕາມສະພາກຳນົດ. GDP ຄາດຄະເນ 6 ເດືອນຕົ້ນປີ 2024 ຈະບັນລຸໄດ້ 148 ພັນກວ່າຕື້ກີບ, ເທົ່າກັບ 50.4 ສ່ວນຮ້ອຍຂອງແຜນການ. ສອງ ການປະຕິບັດແຜນງົບປະມານແຫ່ງລັດ, ການຈັດເກັບລາຍຮັບຂອງງົບປະມານ ໄດ້ສືບຕໍ່ສຸມໃສ່ການເກັບລາຍຮັບຂອງງົບປະມານດ້ວຍມາດຕະການຕ່າງໆ ເປັນຕົ້ນແມ່ນສຸມໃສ່ບັນດາມາດຕະການນິຕິກຳ ທີ່ເປັນການຜັນຂະຫຍາຍວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຍາກທາງເສດຖະກິດ ແລະ ເງິນຕາ, ມາດຕະການອັດຊ່ອງວ່າງການຮົ່ວໄຫຼຂອງການເກັບລາຍຮັບຈາກຖານທີ່ມີແລ້ວ, ມາດຕະການປັບປຸງນິຕິກຳທີ່ຕິດພັນກັບການເກັບລາຍຮັບຈາກຄ່າຊັບພະຍາກອນທຳມະຊາດ ແລະ ສິນຄ້າຟຸມເຟືອຍ, ມາດຕະການບັງຄັບໃຊ້ກົດໝາຍ ແລະ ການຄຸ້ມຄອງການເກັບລາຍຮັບດ້ວຍລະບົບທັນສະໄໝ, ມາດຕະການແບ່ງຄວາມຮັບຜິດຊອບການເກັບລາຍຮັບໃຫ້ທ້ອງຖິ່ນຫຼາຍຂຶ້ນ ແລະ ອື່ນໆ. ຜ່ານການຈັດຕັ້ງປະຕິບັດມາດຕະການດັ່ງກ່າວ, ເຫັນວ່າສາມາດ ຈັດເກັບລາຍຮັບໄດ້ເພີ່ມຂຶ້ນ ມາຮອດວັນທີ 7 ມິຖຸນາ 2024 ປະຕິບັດໄດ້ 52 ສ່ວນຮ້ອຍຂອງແຜນການ, ທຽບໃສ່ໄລຍະດຽວເພີ່ມຂຶ້ນ 64 ສ່ວນຮ້ອຍ. ສຳລັບຂັ້ນທ້ອງຖິ່ນ ໂດຍສະເລ່ຍແມ່ນປະຕິບັດໄດ້ 70 ສ່ວນຮ້ອຍ. ໃນນີ້ມີໜຶ່ງແຂວງປະຕິບັດໄດ້ເກີນແຜນ ແລະ ມີຫ້າແຂວງສາມາດປະຕິບັດໄດ້ 70 ສ່ວນຮ້ອຍຂຶ້ນໄປ. ໃນໂອກາດດຽວກັນ, ທ່ານ ເພັດ ພົມພິພັກ ລັດຖະມົນຕີກະຊວງແຜນການ ແລະ ການລົງທຶນ ກໍໄດ້ຂຶ້ນລາຍງານຕໍ່ກອງປະຊຸມ, ໂດຍທ່ານໄດ້ຍົກໃຫ້ເຫັນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2024 ໂດຍສະເພາະດ້ານການເຕີບໂຕເສດຖະກິດ. ໂດຍລວມແລ້ວເຫັນວ່າ ເສດຖະກິດຂອງປະເທດເຮົາມີທ່າອ່ຽງຂະຫຍາຍຕົວດີຂຶ້ນ, ລວມຍອດຜະລິດຕະພັນພາຍໃນ ຫຼື GDP ຂະຫຍາຍຕົວໃນລະດັບ 4.7 ສ່ວນຮ້ອຍ. ໃນນີ້ຂະແໜງກະສິກຳຂະຫຍາຍຕົວ 4.3 ສ່ວນຮ້ອຍ, ຂະແໜງອຸດສາຫະກຳຂະຫຍາຍຕົວ 4.2 ສ່ວນຮ້ອຍ, ຂະແໜງບໍລິການຂະຫຍາຍຕົວ 5.7 ສ່ວນຮ້ອຍ ແລະ ພາສີອາກອນຜະລິດຕະພັນຂະຫຍາຍຕົວ 4 ສ່ວນຮ້ອຍ. ພ້ອມນີ້ໄດ້ສືບຕໍ່ຊຸກຍູ້ຕິດຕາມກວດກາການຊຳລະຜ່ານລະບົບທະນາຄານຂອງຫົວໜ່ວຍທຸລະກິດ ແລະ ນັກລົງທຶນ, ລວມທັງການປະຕິບັດໂຄງການ ແລະ ຄົ້ນຄວ້າຫັນໂຄງການໃນຮູບແບບທົດລອງເປັນໂຄງການປົກກະຕິ, ເຊິ່ງມາຮອດປັດຈຸບັນມີ 23 ບໍລິສັດໄດ້ສະເໜີຂໍຫັນມາເປັນໂຄງການປົກກະຕິ. ໃນນັ້ນໄດ້ເຊັນສັນຍາຫັນໂຄງການເປັນຮູບແບບປົກກະຕິແລ້ວຫົກບໍລິສັດ, ສາມາດເຈລະຈາເງິນສະໜັບສະໜູນໃຫ້ລັດຖະບານໄດ້ທັງໝົດ 1.7 ລ້ານກວ່າໂດລາສະຫະລັດ ແລະ 11 ຕື້ກີບ. ນອກຈາກນີ້ຍັງໄດ້ເຈລະຈາກັບແປດບໍລິສັດ, ຄາດວ່າຈະສາມາດເຈລະຈາເງິນສະໜັບສະໜູນໃຫ້ລັດຖະບານໄດ້ຕື່ມອີກ 1.9 ລ້ານໂດລາສະຫະລັດ ແລະ 1 ຕື້ກີບ. ຂະນະດຽວກັນ, ທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ລາຍງານວ່າ ລັດຖະບານກໍຄືກະຊວງການເງິນ ຈະສືບຕໍ່ສຸມໃສ່ຈັດຕັ້ງປະຕິບັດຫຼາຍມາດຕະການຈຸດສຸມສຳຄັນ, ພ້ອມຄາດຄະເນໝົດປີ 2024 ຈະສາມາດເກັບລາຍຮັບໄດ້ຕາມແຜນ ຫຼື ເກີນແຜນທີ່ສະພາແຫ່ງຊາດຮັບຮອງ, ໂດຍບໍ່ໃຫ້ຫຼຸດ 17 ສ່ວນຮ້ອຍຂອງ GDP. ຖືວ່າປະຕິບັດຮອດປັດຈຸບັນ 25,951 ຕື້ກີບ, ເທົ່າກັບ 52 ເປີເຊັນຂອງແຜນການປີ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 64 ເປີເຊັນ, ເປັນເງິນປະມານ 10,165 ຕື້ກີບ. ໃນນັ້ນລາຍຮັບພາຍໃນ ປະຕິບັດໄດ້ 24,104 ຕື້ກີບ, ເທົ່າກັບ 54 ເປີເຊັນຂອງແຜນການປີ. ສຳລັບຂັ້ນທ້ອງຖິ່ນ ໂດຍສະເລ່ຍປະຕິບັດໄດ້ 70 ເປີເຊັນຂຶ້ນໄປ. ໃນນີ້ມີໜຶ່ງແຂວງໄດ້ເກີນແຜນ ແລະ ຫ້າແຂວງນີ້ໄດ້ປະມານ 70 ເປີເຊັນຂຶ້ນໄປ. ໃນ 6 ເດືອນຕົ້ນປີ ຈະສູ້ຊົນເກັບລາຍຮັບໃຫ້ໄດ້ກັບ 5 ຕື້ກີບ, ເທົ່າກັບ 56 ເປີເຊັນຂອງແຜນການປີ ແລະ ຄາດຄະເນໝົດປີ ຈະສາມາດປະຕິບັດໄດ້ຕາມແຜນ ແລະ ລື່ນແຜນຈຳນວນໜຶ່ງ, ໂດຍບໍ່ຫຼຸດ 17 ເປີເຊັນຂອງ GDP. ໃນໂອກາດດຽວກັນນີ້, ທ່ານ ບຸນເຫຼືອ ສິນໄຊວໍລະວົງ ຜູ້ວ່າການທະນາຄານແຫ່ງ ສປປ ລາວ ກໍໄດ້ຂຶ້ນລາຍງານ, ໂດຍໄດ້ຍົກໃຫ້ເຫັນການຈັດຕັ້ງປະຕິບັດການສືບຕໍ່ຟື້ນຟູສະຖຽນລະພາບດ້ານເງິນຕາແຫ່ງຊາດ ແລະ ເພື່ອເຮັດໃຫ້ອັດຕາແລກປ່ຽນກ້າວເຂົ້າສູ່ຄວາມໝັ້ນທ່ຽງເທື່ອລະກ້າວ ແລະ ອັດຕາເງິນເຟີ້ສືບຕໍ່ຫຼຸດລົງ. ທະນາຄານແຫ່ງ ສປປ ລາວ ໄດ້ສຸມໃສ່ດຳເນີນນະໂຍບາຍເງິນຕາຢ່າງຮັດກຸມ ເພື່ອສືບຕໍ່ສ້າງຄວາມເຂັ້ມແຂງໃຫ້ແກ່ຄັງສຳຮອງເງິນຕາຕ່າງປະເທດ, ຄຸ້ມຄອງເງິນຕາຕ່າງປະເທດເຂົ້າສູ່ລະບົບທະນາຄານໃຫ້ຫຼາຍຂຶ້ນ, ຄວບຄຸມປະລິມານເງິນໃຫ້ຂະຫຍາຍຕົວຢູ່ໃນຈັງຫວະທີ່ບໍ່ສູງເກີນໄປ, ຄຸ້ມຄອງສະຖາບັນການເງິນໃຫ້ມີຄວາມໝັ້ນຄົງ, ເຂັ້ມແຂງ ແລະ ພັດທະນາລະບົບການຊຳລະໃຫ້ທັນສະໄໝ, ສາມາດເຊື່ອມຕໍ່ກັບບັນດາປະເທດໃກ້ຄຽງ ແລະ ພາກພື້ນໃຫ້ຫຼາຍຂຶ້ນ. ໃນຂະນະທີ່ອັດຕາເງິນເຟີ້ໄລຍະ 5 ເດືອນຕົ້ນປີ 2024 ສະເລ່ຍຢູ່ໃນລະດັບ 25.1 ສ່ວນຮ້ອຍ ແລະ ຄາດຄະເນ 6 ເດືອນຕົ້ນປີ ຈະຢູ່ໃນລະດັບ 25 ສ່ວນຮ້ອຍ. ການຈັດຕັ້ງປະຕິບັດໃນ 6 ເດືອນຕົ້ນປີ 2024 ການຕີລາຄາການຈັດຕັ້ງປະຕິບັດນະໂຍບາຍເງິນຕາໃນໄລຍະ 6 ເດືອນ. ໃນໄລຍະ 6 ເດືອນຕົ້ນປີ 2024 ເສດຖະກິດຂອງ ສປປ ລາວ ຍັງປະເຊີນກັບບັນຫາທີ່ທ້າທາຍຫຼາຍດ້ານ, ທັງສະພາບການເງິນສາກົນ ແລະ ເສດຖະກິດພາຍໃນ. ສະພາບການເງິນສາກົນໃນ 6 ເດືອນ ຍັງສືບຕໍ່ມີຄວາມເຄັ່ງຕຶງ ເນື່ອງຈາກສະຫະລັດອາເມລິກາໄດ້ສືບຕໍ່ຮັກສາອັດຕາດອກເບ້ຍອ້າງອີງຢູ່ໃນລະດັບສູງ 5.5 ເປີເຊັນ, ເຊິ່ງເລີ່ມຈັດຕັ້ງປະຕິບັດແຕ່ກາງປີ 2023 ເປັນຕົ້ນມາ, ເຮັດໃຫ້ສະກຸນເງິນຂອງທ້ອງຖິ່ນຂອງບັນດາປະເທດໃນທົ່ວໂລກມີຄວາມຜັນຜວນ ແລະ ອ່ອນຄ່າເປັນລັກສະນະຕໍ່ເນື່ອງ. ຕົວຢ່າງເນາະ ໃນໄລຍະຜ່ານມາກໍເຫັນບັນດາເງິນຫຼາຍປະເທດ ເງິນບາດທຽບຕໍ່ເງິນໂດລາກໍອ່ອນຄ່າປະມານ 6.53%, ເງິນຢວນກໍອ່ອນຄ່າຢູ່ໃນ 1.78%, ຄ່າເງິນເຢນຂອງຍີ່ປຸ່ນອ່ອນຄ່າ 8.94% ແລະ ເງິນໂດລາສິງກະໂປກໍອ່ອນຄ່າຢູ່ໃນລະດັບ 2.45%. ພ້ອມນັ້ນ ບັນດາປະເທດທີ່ມີພັນທະຊຳລະໜີ້ສິນສູງ ກໍມີຕົ້ນທຶນລາຍຈ່າຍດອກເບ້ຍທີ່ສູງກວ່າປົກກະຕິ ເນື່ອງຈາກວ່າດອກເບ້ຍສູງ. ສະເພາະເສດຖະກິດພາຍໃນ ເຫັນວ່າມີທ່ວງທ່າການເຕີບໂຕ ແລະ ກໍສືບຕໍ່ຂະຫຍາຍຕົວຢູ່ໃນດີຂຶ້ນຕາມການຟື້ນຟູ, ແຕ່ກໍຍັງຢູ່ໃນໄລຍະເລີ່ມຕົ້ນຂອງການຟື້ນຟູ. ໂດຍລວມແລ້ວ, ໂຄງສ້າງເສດຖະກິດມະຫາພາກຂອງປະເທດເຮົາຍັງຂາດຄວາມສົມດຸນທາງດ້ານງົບປະມານແຫ່ງລັດ ແລະ ເງິນຕາແຫ່ງຊາດ. ຄວາມຕ້ອງການເງິນຕາຕ່າງປະເທດ ເພື່ອຊຳລະການນຳເຂົ້າສິນຄ້າ, ການບໍລິການ ແລະ ໜີ້ສິນຕ່າງປະເທດເພີ່ມຂຶ້ນ ໃນຂະນະທີ່ຄວາມສາມາດໃນການສະໜອງເງິນຕາຕ່າງປະເທດຍັງມີຄວາມຈຳກັດ. ຄັງແຮສຳຮອງເງິນຕາຕ່າງປະເທດຍັງຢູ່ໃນລະດັບທີ່ຕ່ຳ, ເຮັດໃຫ້ການຄຸ້ມຄອງເງິນເຟີ້ ແລະ ການອັດຕາແລກປ່ຽນພົບກັບຄວາມຫຍຸ້ງຍາກ, ເຊິ່ງສົ່ງຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງປະຊາຊົນຢ່າງຫຼີກລ່ຽງບໍ່ໄດ້. ໃນກອງປະຊຸມ, ທ່ານ ສົມມາດ ພົນເສນາ ຮອງປະທານຄະນະປະຈຳສະພາແຫ່ງຊາດ ໄດ້ຂຶ້ນມີຄຳເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບສະພາບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດ ໄລຍະ 6 ເດືອນຕົ້ນປີ ແລະ ແຜນການ 6 ເດືອນທ້າຍປີ 2024 ໂດຍສະເໜີໃຫ້ລັດຖະບານສືບຕໍ່ແກ້ໄຂຫຼາຍບັນຫາສຳຄັນ. ໂດຍສະເພາະໃຫ້ສຸມໃສ່ແກ້ໄຂບັນຫາທີ່ເຄັ່ງຮ້ອນດ້ານເສດຖະກິດສັງຄົມໃນປັດຈຸບັນ, ໂດຍສະເພາະແກ້ໄຂບັນຫາເງິນເຟີ້ ແລະ ລາຄາສິນຄ້າທີ່ຈຳເປັນ ເປັນຕົ້ນ ອາຫານ, ນ້ຳມັນເຊື້ອໄຟ, ເຄື່ອງອຸປະໂພກບໍລິໂພກ ທີ່ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ ແລະ ພະນັກງານລັດຖະກອນ, ພະນັກງານທະຫານຕຳຫຼວດ, ການປັບປຸງກອງທຶນປະກັນສຸຂະພາບ ແລະ ການຍົກສູງຄຸນນະພາບການບໍລິການຮັກສາສຸຂະພາບ. ທ່ານຜູ້ຊົມ, ໃນໂອກາດນີ້, ທ່ານ ສົມມາດ ພົນເສນາ ຍັງໄດ້ສະເໜີໃຫ້ລັດຖະບານຄົ້ນຄວ້າເພີ່ມເງິນເດືອນ, ເງິນອຸດໜູນໃຫ້ພະນັກງານລັດຖະກອນ, ທະຫານ, ຕຳຫຼວດ ໃຫ້ສອດຄ່ອງກັບສະພາບເງິນເຟີ້ ແລະ ອັດຕາແລກປ່ຽນໃນປັດຈຸບັນ, ເພີ່ມຄ່າແຮງງານຂັ້ນຕ່ຳໃຫ້ກຳມະກອນ ແລະ ຜູ້ອອກແຮງງານ, ແກ້ໄຂບັນຫາຄວາມທຸກຍາກ ແລະ ຄ່າຄອງຊີບຂອງປະຊາຊົນທີ່ຖີບຕົວຂຶ້ນສູງ. ສຳລັບກອງປະຊຸມສະໄໝສາມັນເທື່ອທີ 7 ຂອງສະພາແຫ່ງຊາດຊຸດທີ 9 ຈະໄດ້ດຳເນີນໄປຈົນເຖິງວັນທີ 2 ກໍລະກົດ 2024 ເຊິ່ງຕະຫຼອດໄລຍະດຳເນີນກອງປະຊຸມ, ທ່ານສາມາດໂທເຂົ້າສາຍດ່ວນສະພາແຫ່ງຊາດ 156 ເພື່ອຮັບຄຳຄິດຄຳເຫັນ ແລະ ຄຳສະເໜີໂດຍກົງຈາກປະຊາຊົນ. ພົບກັນໃໝ່ໃນມື້ໜ້າ, ສຳລັບມື້ນີ້ ສະບາຍດີ.